ສິດເກົ່າທີ່ຮຽນຈົບຈາກໂຮງຮຽນອຸດົມວຽງຈັນໃນປີ 1975 ຫາ 1981 ສ້າງກິດຈະກຳເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ 1 ມິຖຸນາ. ໃນວັນທີ 30 ພຶດສະພາ 2025 ທີ່ໂຮງຮຽນມັດທະຍົມສົມບູນວຽງຈັນ, ສິດເກົ່າລີເຊວຽງຈັນ ຫຼື ອຸດົມວຽງຈັນ 1975 ເຖິງ 1981 ໄດ້ຮ່ວມກັບທາງຄະນະອຳນວຍການ, ຄູ, ອາຈານ, ພະນັກງານໂຮງຮຽນ ມສ ວຽງຈັນ ຈັດກິດຈະກຳປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ, ພ້ອມທັງສ້າງຂະບວນການກິລາບານເຕະມິດຕະພາບຂຶ້ນເປັນຄັ້ງທີ 2 ເພື່ອເປັນການຮັດແໜ້ນຄວາມສາມັກຄີລະຫວ່າງສິດເກົ່າອຸດົມວຽງຈັນ ແລະ ຄະນະອຳນວຍການ, ຄູ, ອາຈານ, ຮຸ່ນສືບທອດ. ໃນໂອກາດທີ່ຢ້ຽມຢາມ ແລະ ສ້າງກິດຈະກຳຢູ່ໂຮງຮຽນທີ່ເຄີຍອົບຮົມບົ່ມສອນໃນໄລຍະ 1975 ເຖິງ 1981 ບັນດາສິດເກົ່າໄດ້ຮ່ວມໃຈກັນມອບອຸປະກອນກິລາໃຫ້ແກ່ໂຮງຮຽນ, ໃນນັ້ນປະກອບມີເຄື່ອງກິລາຈຳນວນ 20 ຊຸດ, ບານເຕະສອງໜ່ວຍ, ລວມມູນຄ່າ 5 ລ້ານກີບ. ໂດຍໃນໄລຍະທີ່ຜ່ານມາ, ບັນດາສິດເກົ່າຮຸ່ນນີ້ກໍໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອໂຮງຮຽນຕະຫຼອດມາ, ໂດຍໄດ້ມີການມອບເງິນຈຳນວນ 20 ລ້ານກີບໃຫ້ກັບລູກຫຼານກອງດຸລິຍາງຂອງໂຮງຮຽນ ແລະ 50 ລ້ານກີບໃຫ້ແກ່ໂຮງຮຽນ ເພື່ອນຳໃຊ້ເຂົ້າໃນວຽກງານທີ່ຈຳເປັນອື່ນໆ. ມື້ນີ້ກໍດີໃຈທີ່ໄດ້ມາຮ່ວມກິດຈະກຳນຳໝູ່ເພື່ອນສິດເກົ່າເນາະ, ພ້ອມກັນມາຮ່ວມພິທີປູກຕົ້ນໄມ້ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລ້ວກໍມີການພົບປະສັງສັນກັບຄູອາຈານເນາະ, ຈະໄດ້ມີການແຂ່ງຂັນກິລາມິດຕະພາບເນາະ, ໄປເຕະບານຮ່ວມກັນ. ຮູ້ສຶກດີໃຈຫຼາຍເນາະ, ມື້ນີ້ທີ່ໄດ້ພົບໜ້າພົບຕາໝູ່ເພື່ອນຫຼາຍຄົນ. ຂ້າພະເຈົ້າເອງກໍເປັນໜຶ່ງໃນອະດີດສິດເກົ່າເນາະ, ສະໄໝກ່ອນເພິ່ນເອີ້ນວ່າໂຮງຮຽນອຸດົມວຽງຈັນ, ດຽວນີ້ເປັນ ມສ ວຽງຈັນ, ລຸ້ນດຽວກັນນີ້ແຫຼະເນາະ. ກໍຮູ້ສຶກດີໃຈຫຼາຍ ມື້ນີ້ທີ່ໄດ້ມີໂອກາດໄດ້ມາຮ່ວມກິດຈະກຳ, ຫຼັກໆກໍແມ່ນເນື່ອງໃນໂອກາດວັນທີ 1 ເດືອນ 6 ເນາະ, ວັນປູກຕົ້ນໄມ້ແຫ່ງຊາດ, ວັນເດັກນ້ອຍສາກົນ, ແລ້ວກໍພວກເຮົາກໍໄດ້ມາເຕົ້າໂຮມກັນ. ຈຸດປະສົງຫຼັກໆກໍແມ່ນກັບມາບ່ອນທີ່ຫຼໍ່ຫຼອມພວກເຮົາເນາະ, ຈົນໄດ້ເປັນປັດຈຸບັນນີ້ແຫຼະ, ກໍຮູ້ສຶກພູມໃຈ ແລ້ວກໍເພິ່ນຊິພະຍາຍາມມາຊ່ວຍ ມາພົບ ມາກັບຄືນມາຫານ້ອງໆນັກຮຽນສ້າງລຸ້ນໃໝ່ຫັ້ນແຫຼະເນາະ, ເພື່ອສືບທອດພາລະກິດຂອງຊາດຫັ້ນແຫຼະເນາະ. ແລ້ວກໍມື້ນີ້ກໍຊິມີຫຼາຍໆກິດຈະກຳທີ່ຈະເຮັດນຳກັນ, ບໍ່ວ່າຈະເປັນປູກຕົ້ນໄມ້ ແລ້ວກໍມີແຂ່ງຂັນເຕະບານສາມັກຄີ, ແລ້ວກໍຈົບລົງດ້ວຍງານພົບປະກິນເຂົ້າສາມັກຄີເນາະ. ກະເຈົ້າ ຂອບໃຈຫຼາຍໆ. ການຈັດກິດຈະກຳພົບປະສິດເກົ່າ ແລະ ຄູອາຈານແມ່ນຈັດຂຶ້ນທຸກໆ 2 ປີ. ໃນນັ້ນມີບັນດາໝູ່ຄູ່ທີ່ເປັນສິດເກົ່າທີ່ຢູ່ລາວ ແລະ ບັນດາໝູ່ເພື່ອນສິດເກົ່າທີ່ຢູ່ຕ່າງປະເທດ ທີ່ໃຫ້ການສະໜັບສະໜູນເຂົ້າຮ່ວມ. ທັງນີ້ກໍເພື່ອເປັນການແນໃສ່ສ້າງຄວາມສາມັກຄີຮັກແພງປອງດອງລະຫວ່າງໝູ່ຄູ່ທີ່ຢູ່ລາວ ແລະ ຕ່າງປະເທດ ໃຫ້ມີຈິດໜຶ່ງໃຈດຽວ ເພື່ອພ້ອມກັນສ້າງສາພັດທະນາປະເທດຊາດ, ດັ່ງຄຳຂວັນທີ່ວ່າ ບໍ່ມີໃຜຮັກຄົນລາວເຮົາເທົ່າຄົນລາວເຮົາຮັກກັນ, ບໍ່ມີໃຜຮັກຊາດລາວເທົ່າຄົນລາວເຮົາດ້ວຍກັນ.